ອງບັນຊາການປ້ອງກັນສູນກາງ ກະຊວງປ້ອງກັນຄວາມສະຫງົບ ນຳໂດຍພັນເອກ ບຸນທົງ ສີດາວົງ ຮອງຫົວໜ້າກອງບັນຊາການປ້ອງກັນສູນກາງ ພ້ອມຄະນະ ໄດ້ນຳເອົາກະຕ່າຂອງຂວັນເຂົ້າຢ້ຽມຢາມ ແລະ ອວຍພອນ ພົນຈັດຕະວາ ຄອນສະຫວັນ ສົມພະໄຊ ຮອງລັດຖະມົນຕີ ຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໃນວັນທີ 16 ທັນວາ 2025 ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນສູນກາງຄົບຮອບ 64 ປີ. ໂອກາດນີ້ ພັນເອກ ບຸນທົງ ສີດາວົງ ໄດ້ລາຍງານສະພາບການເຄື່ອນໄຫວໃນການປະຕິບັດໜ້າທີ່ວຽກງານຂອງກອງບັນຊາການຕະຫຼອດໄລຍະຜ່ານມາ ໃຫ້ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບໄດ້ຮັບຊາບ, ເຊິ່ງໄດ້ຍົກໃຫ້ເຫັນຜົນງານທີ່ພົ້ນເດັ່ນ, ຂໍ້ສະດວກ, ຫຍຸ້ງຍາກ ແລະ ທິດທາງແຜນການໃນຕໍ່ໜ້າ ທີ່ທາງກອງບັນຊາການປ້ອງກັນສູນກາງຈະສືບຕໍ່ປະຕິບັດ ເປັນຕົ້ນແມ່ນວຽກງານວິຊາສະເພາະໃນການເຮັດໜ້າທີ່ປ້ອງກັນຜູ້ນຳພັກລັດ, ແຂກຕ່າງປະເທດ, ກອງປະຊຸມ, ງານບຸນສຳຄັນຕ່າງໆ ໃຫ້ຮັບປະກັນມີຄວາມປອດໄພ, ພ້ອມທັງກ່າວອວຍພອນໄຊອັນປະເສີດມາຍັງທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ, ຄອບຄົວ, ສືບຕໍ່ນຳພາຊີ້ນຳກຳລັງປ້ອງກັນຄວາມສະຫງົບ, ໂດຍສະເພາະໃຫ້ທິດຊີ້ນຳແກ່ກອງບັນຊາການປ້ອງກັນສູນກາງ ໃນການປະຕິບັດໜ້າທີ່ວຽກງານຂອງຕົນໃຫ້ມີຜົນສຳເລັດ. ໂອກາດນີ້ ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ກໍໄດ້ກ່າວສະແດງຄວາມຂອບໃຈ ແລະ ຊົມເຊີຍມາຍັງຜົນງານຂອງຄະນະພັກ, ຄະນະກອງບັນຊາການປ້ອງກັນສູນກາງ ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໃຫ້ເອົາໃຈໃສ່ເຮັດວຽກງານສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນຕຳຫຼວດຢ່າງເປັນປົກກະຕິ, ພ້ອມກັນສືບຕໍ່ເຮັດໜ້າທີ່ວຽກງານວິຊາສະເພາະໃນການປ້ອງກັນການນຳຂັ້ນສູງພັກລັດ, ແຂກຕ່າງປະເທດທີ່ເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກອງປະຊຸມລະດັບຊາດ, ສາກົນ ແລະ ງານບຸນປະເພນີປະຈຳປີຕ່າງໆ ໃຫ້ຮັບປະກັນຄວາມປອດໄພ ແລະ ອວຍພອນໄຊມາຍັງພັນເອກ ບຸນທົງ ສີດາວົງ ພ້ອມດ້ວຍຄະນະທີ່ໄດ້ມາອວຍພອນໃນຄັ້ງນີ້, ຕະຫຼອດຮອດນາຍ ແລະ ພົນຕຳຫຼວດທົ່ວກອງບັນຊາການປ້ອງກັນສູນກາງທຸກສະຫາຍ ຈົ່ງມີສຸຂະພາບແຂງແຮງ, ມີພະລານາໄມທີ່ສົມບູນ, ພ້ອມກັນສືບຕໍ່ປະຕິບັດໜ້າທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້ດ້ວຍຄວາມຮັບຜິດຊອບສູງ ແລະ ມີຜົນສຳເລັດ.